ກໍຍັງເຈັບຍັງໂຊຢູ່. ໜັກໆເຂົ້າຕາຍກ່ອນເຮົາ ຜູ້ບໍ່ເປັນໝໍຊ້ຳກໍມີ ເຫັນບໍ່? ຜູ້ຮູ້ຈັກແທ້ໆເດ້ ຜູ້ວາງຢາເປັນ. ຍາມເຮົາໄປຫາຊື້ຢາ ເຫັນບໍ່? ຊື້ນຳຜູ້ເປັນເດ້. ແລ້ວກໍຍາມເຮົາຢາກໄປສັກຢາຈັ່ງຊີ້ນະ ກໍຄິດຫາແພດຫາໝໍແຫຼະ ໝໍໃດແດ່ຈັ່ງຊີ້ນະ ຢູ່ໃກ້ສະດວກຈັ່ງຊີ້ນະ ຫຼືວ່າໝໍໃດທີ່ດີທີ່ສຸດ ທີ່ເຮົາ ຄົນເຄີຍເຄົາລົບ ຄົນເຊື່ອຖື ກໍໄປແຫຼະ ຢູ່ໃກ້ຢູ່ໄກ ສະຫວັນວຽງຈັນກໍຍັງໄປເດ້. ເຖິງປານນັ້ນກໍຍັງບໍ່ເຊົາກໍມີເດ້ ໄປຫາແພດຫາໝໍກໍໄດ້. ຄັນຢາກຮູ້ຈັກໄປເບິ່ງໂຮງໝໍໃຫຍ່ໆນີ້ ລາງເທື່ອຕາຍຄູ່ມື້ກໍມີ. ເຂົາເຈົ້າວ່າຄັກຢູ່ ກໍຄົນທັງຫຼາຍກໍໄປຫາຢູ່ ປານນັ້ນກໍຍັງຕາຍໄດ້ແຫຼະ ໄປຫາໝໍກໍໄດ້. ສະແດງວ່າຜູ້ໃດກໍບໍ່ສາມາດຊິຕ້ານທານໄດ້ ບໍ່ສາມາດຊິຊື້ອາຍຸໄດ້ ໃຫ້ອາຍຸຫຼາຍໆໄດ້. ກໍເລີຍວ່າອາໄສບຸນອາໄສກຸສົນນີ້ແຫຼະ ພ້າວເອົາ ລີບລ້ຽງຂົນຂວາຍເອົາ ຄືເຮົາມານີ້ແຫຼະ ກໍໄດ້ເບິດທຸກສິ່ງທຸກຢ່າງທີ່ເພິ່ນວາງໄວ້ ກໍຄືມີການທານ, ຮັກສາສິນ, ຈະເລີນພາວະນາ. ທັງສາມຢ່າງນີ້ ສິ່ງທີ່ຊິເປັນບຸນເປັນກຸສົນ ຫຼືມີສາມຢ່າງ ມີທານ